ະບາຍດີທ່ານຜູ້ຊົມເບິດສູ່ຜູ້ສູ່ຄົນພີ່ນ້ອງ. ຖອຍ. ຕ້ອງໃຫ້ນຳ ຈັບໄປຊິ ຢູ່ ຮະ? ກາບສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນພີ່ນ້ອງເອີຍ. ມື້ນີ້ນ້ອຍບ່າວລາວໃຕ້ກໍໄດ້ອອກມານາພີ່ນ້ອງເອີຍ ອອກມາໄຖຫຸດນາພີ່ນ້ອງເອີຍ ຫຼືວ່າໄຖຕາກ້າພີ່ນ້ອງເອີຍ ຊິໄດ້ກະກຽມຕົກກ້າພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ ມື້ນີ້ກໍໄດ້ມາກັບພໍ່ເຖົ້າພີ່ນ້ອງເອີຍ ເພິ່ນກໍໄດ້ມາຊ່ວຍພີ່ນ້ອງເອີຍ ມານຳກັນພີ່ນ້ອງ ເພາະວ່າຖ້າຄົນດຽວບໍ່ໄຫວພີ່ນ້ອງເອີຍ ນ້ອຍບ່າວລາວໃຕ້ບໍ່ໄຫວ ທ່ານຜູ້ຊົມເອີຍ. ນີ້ໄຖຕາກ້າສີ່ໄຮ່ ທ່ານຜູ້ຊົມເອີຍ ແລ້ວກໍປານຄະນ້ານຳພີ່ນ້ອງເອີຍ ແຕ່ກໍຍັງບໍ່ແລ້ວ ທ່ານຜູ້ຊົມເອີຍ. ກໍຄ່ຳກ່ອນພີ່ນ້ອງເອີຍ ກໍຊິໄດ້ເດີນທາງກັບພີ່ນ້ອງ. ມື້ນີ້ຮູ້ສຶກວ່າເມື່ອຍແຮງ ທ່ານຜູ້ຊົມເອີຍ ລູກປີ້ໃບລາຍ ຫຼືວ່າບ່ອນໄຖນາພີ່ນ້ອງເອີຍ ກະແຕກ ທ່ານຜູ້ຊົມເອີຍ. ໂອເຄ ນ້ຳໄຮ່ນ້ຳນາກໍຫຼາຍພີ່ນ້ອງເອີຍ ພີ້ແຫຼະເຕັມທົ່ງໄຮ່ທົ່ງນາເລີຍພີ່ນ້ອງເອີຍ. ງົວຄວາຍເຂົາເຈົ້າກໍຫຼາຍ ທ່ານຜູ້ຊົມເອີຍ ກໍໄກພີ່ນ້ອງເອີຍ ມາແຕ່ບ້ານປະມານເກືອບ 15 ຫຼັກ ຫຼືວ່າ 15 ກິໂລແມັດ ທ່ານຜູ້ຊົມເອີຍ. ພີ້ແຫຼະ ບັນຍາກາດຍາມແລງພີ່ນ້ອງເອີຍ. ຕອນນີ້ກໍຊິໄດ້ເດີນທາງກັບ ແລ້ວກຳລັງຊິໄດ້ເອົາເຄື່ອງ ກໍຊິໄດ້ເດີນທາງກັບ ກໍຊິໄດ້ປະກອບລົດຕໍ່ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ພວກເຮົາເດີນທາງກັບພີ່ນ້ອງ ເສັ້ນທາງພຸ້ນມີແຕ່ນ້ຳພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ທໍລະມານຢູ່ແລ້ວພີ່ນ້ອງເອີຍ ຍາມໄຮ່ຍາມນາພີ່ນ້ອງເອີຍ ກໍທໍລະມານ ທ່ານຜູ້ຊົມເອີຍ. ນີ້ແຫຼະ ຜ່ານໄປດ້ວຍດີພີ່ນ້ອງເອີຍ. ທາງນັ້ນເຂົາເຈົ້າກໍໄດ້ຈູດຫຍ້າຕາມຄັນໄຮ່ໃຫ້ຄັນນາ ທ່ານຜູ້ຊົມເອີຍ. ທ່ານຜູ້ຊົມ ອັນນີ້ຈະເປັນຖຽງໄຮ່ ທ່ານຜູ້ຊົມເອີຍ ຖຽງໄຮ່ ຖຽງນາພີ່ນ້ອງ ຖຽງນາ ຫຼືວ່າບ່ອນພັກເຊົາຍາມເຮັດໄຮ່ເຮັດນາພີ່ນ້ອງເອີຍ. ພີ້ແຫຼະ ຕອນນີ້ກຳລັງຊິໄດ້ປະກອບລົດພີ່ນ້ອງເອີຍ ກໍຊິໄດ້ໃສ່ດຸມຢາງ ແລ້ວກໍຊິໄດ້ເດີນທາງກັບພີ່ນ້ອງເອີຍ. ກະໄຖມີສອງອັນພີ່ນ້ອງເອີຍ ກໍໄດ້ຢືມຂອງ ອັນນີ້ ຢູ່ທາງນີ້ພີ່ນ້ອງເອີຍ ກໍໄດ້ມາໄຖ ເພື່ອໃຫ້ໄດ້ໄຖຕາກ້າ ທ່ານຜູ້ຊົມເອີຍ. ໄປພີ່ນ້ອງ ກະສຳລັບຄລິບນີ້ກະຊິໄດ້ສິ້ນສຸດລົງພຽງເທົ່ານີ້ເດີພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆເດີພໍ່ແມ່ພີ່ນ້ອງທີ່ຕິດຕາມຮັບຊົມຄລິບຊ່ອງນ້ອຍບ່າວລາວໃຕ້ພີ່ນ້ອງເອີຍ ທີ່ເປັນກຳລັງໃຈມາຕະຫຼອດພີ່ນ້ອງເອີຍ. ຄລິບໜ້າພົບພໍ້ກັນໃໝ່ພີ່ນ້ອງເອີຍ. ສຳລັບຄລິບນີ້ສະບາຍດີພີ່ນ້ອງ.